ສະບາຍດີບັນດາທ່ານ ກໍກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ອັນນີ້ກໍຊິເປັນ EP ທີ 29 ເນາະ. ກະຮຽນທ່ານວ່າ ທ່ານທີ່ເຂົ້າມາຮັບຟັງຮັບຊົມແລ້ວ ກະຊ່ວຍກົດ Subscribe ກົດໄລ ກົດແຊໃຫ້ກ່ອນເນາະ ເພື່ອໃຫ້ຂໍ້ມູນຂ່າວສານໄປເຖິງຫຼາຍໆຄົນ ແລ້ວກະໃຫ້ມີຜູ້ຕິດຕາມຫຼາຍໆເນາະ. ມື້ນີ້ເຮົາຊິມາເວົ້າເລື່ອງວ່າ ຕະກູນການເມືອງ ຫຼືວ່າແນວທາງການເມືອງຢູ່ປະເທດລາວຊິເປັນຈັ່ງໃດ? ເຊິ່ງມາເບິ່ງແລ້ວນີ້ ແນວໂນ້ມທີ່ຈະ ວ່າຈັ່ງໃດ ແນວໂນ້ມທີ່ຈະເປັນໄປໃນຕໍ່ໜ້ານີ້ ມັນຊິເປັນຈັ່ງໃດບັນດາທ່ານ? ຫຼາຍໆທ່ານກໍຄົງຈະຮູ້ແລ້ວລະ ແຕ່ກໍເອົາມາລົມກັນອີກວ່າມັນເປັນໄປຈັ່ງໃດ ໂຄງສ້າງມັນເປັນຈັ່ງໃດໃນປັດຈຸບັນນີ້ ການເມືອງໃນລາວ. ຫຼາຍຄົນກໍວ່າເປັນການເມືອງສອງສາມຕະກູນ, ບາງຄົນກໍວ່າເປັນການເມືອງສອງຕະກູນເຄິ່ງ. ມັນເປັນຈັ່ງໃດ ເຮົາຊິມາເບິ່ງກັນເນາະ. ເລີ່ມຈາກຢູ່ປະເທດລາວໃນຕອນນີ້ນີ້ ຫຼັກໆນີ້ມັນກໍແມ່ນວ່າປະມານສອງຕະກູນໃຫຍ່ໆ ທີ່ວ່າເປັນລະດັບຊົນຊັ້ນນຳທາງການເມືອງໃນລາວ ຫຼັງຈາກປີ 1975 ເປັນຕົ້ນມາຫັ້ນນະ. ມາເບິ່ງຄອບຄົວ ຫຼືວ່າຕະກູນທີໜຶ່ງນີ້ແມ່ນຄອບຄົວຂອງທ່ານ ໄກສອນ ພົມວິຫານ ອະດີດປະທານປະເທດລາວ ເພິ່ນກໍລ່ວງລັບໄປແລ້ວເນາະ. ກໍບໍ່ວ່າ ກໍມີທາຍາດຂອງເພິ່ນນີ້ກໍແມ່ນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວ ກໍຖືວ່າເປັນແຄນດິເດດຫຼັກ ເປັນຕົວເຕັງທີ່ວ່າຈະກ້າວໄປສູ່ຕຳແໜ່ງປະທານປະເທດໃນສະໄໝຕໍ່ໄປ ປີໜ້ານີ້ລະບັນດາທ່ານ. ອັນນີ້ຕົວເຕັງເນາະ ແຕ່ວ່າຊິພິກລັອກຈັ່ງໃດນັ້ນກໍຍັງບໍ່ຮູ້ ແຕ່ວ່າວາງເປັນຕົວເຕັງວ່າຈະເປັນປະທານປະເທດຄົນຕໍ່ໄປ. ຄົນທີສອງນີ້ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດຂອງລາວ. ຂໍໄປ ອັນນີ້ກໍເປັນໂຕເຕັງທີ່ຈະກ້າວໄປສູ່ຕຳແໜ່ງກົມການເມືອງສູນກາງພັກຄົນຕໍ່ໄປອີກ. ຄົນຕໍ່ໄປກໍແມ່ນທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. ຄືຈຸດເດັ່ນຂອງກະຊວງການເງິນມັນເປັນຈັ່ງຊີ້ ໂດຍສະເພາະຈຸດເດັ່ນຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນນີ້ ກໍຄືວ່າ ປັດຈຸບັນນີ້ນີ້ ກະຊວງການເງິນໄດ້ຄວບເອົາກະຊວງແຜນການ ແລະ ການລົງທຶນ. ເຫັນບໍ່ບັນດາທ່ານ? ກ່ອນໜ້ານີ້ມັນຍັງແຍກກັນ ແຕ່ປັດຈຸບັນນີ້ເຂົາເຈົ້າມີການລວບເຂົ້າກັນ ຂຶ້ນກັບກະຊວງການເງິນຢ່າງດຽວ ໂດຍສະເພາະເວົ້າເລື່ອງການລົງທຶນ. ຕ່າງປະເທດຊິມາລົງທຶນນີ້ກໍຕ້ອງໄປກະຊວງການເງິນເລີຍ. ອັນນີ້ກໍຖືວ່າທ່ານ ສັນຕິພາບ ພົມວິຫານນີ້ນະ ກຳກະຊວງການເງິນ ຖືວ່າກຳກະຊວງທີ່ວ່າເປັນຫຼັກ ເວົ້າເລື່ອງການລົງທຶນ ເວົ້າເລື່ອງອີ່ຫຍັງຈະເຂົ້າມາຫັ້ນເບິດ ກຳກະຊວງໃຫຍ່ໆ ເວົ້າງ່າຍໆ ກໍຖືວ່າກະຊວງເກດເອ ມີລາຍໄດ້ ມີລາຍຮັບຫຼາຍ ໃຜກໍຢາກມາເປັນຊັ້ນເຖາະໄປ. ສ່ຳໃດສ່ຳໜຶ່ງນີ້ ຊິມາເປັນນີ້ມັນກໍຍາກຢູ່ ມັນກໍຕ້ອງແມ່ນຄອບຄົວຂອງຜູ້ນຳຫຼັກໆຕ້ອງມາກ່ອນ. ອັນນີ້ແຫຼະເຂົາຮ້ອງວ່າ ຕອນນີ້ນີ້ ຄອບຄົວຂອງທ່ານ ໄກສອນ ພົມວິຫານ ອະດີດປະທານປະເທດລາວນີ້ ແມ່ນກຳຕຳແໜ່ງຫຼັກໆເລີຍ ກຳກະຊວງຫຼັກໆ. ບັດນີ້ກໍມີການແບ່ງຜົນປະໂຫຍດກັນຢ່າງລົງໂຕ ລະຫວ່າງຄອບຄົວທ່ານອະດີດປະທານປະເທດ ຄືທ່ານ ໄກສອນ ພົມວິຫານ ກັບຄອບຄົວທ່ານ ຄຳໄຕ ສີພັນດອນ ອະດີດປະທານປະເທດ. ບັດນີ້ມາເບິ່ງຄອບຄົວຂອງທ່ານ ຄຳໄຕ ສີພັນດອນ ນີ້ມີໃຜແດ່? ຄອບຄົວຂອງທ່ານ ຄຳໄຕ ສີພັນດອນ ນີ້ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຄົນປັດຈຸບັນ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ແລ້ວກໍມີທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ. ບັດນີ້ມາເບິ່ງນີ້ ມັນກໍມີແຊກເຂົ້າມາ ຄືທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍເປັນອີກຄອບຄົວໜຶ່ງຂອງທ່ານນາຍພົນ ທອງໄຫຼ ກົມມະສິດ. ຫາກແຕ່ວ່າທ່ານມາໄລທອງ ກົມມະສິດນີ້ ເປັນນ້ອງເຂີຍຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍຊ້ຳມາເປັນຄອບຄົວດຽວກັນ ເຫັນບໍ່? ແຕ່ສຳຄັນກໍຄືວ່າ ທ່ານມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ປັດຈຸບັນນີ້ເນຍ ໄດ້ລວບເອົາກະຊວງພະລັງງານ ແລະ ບໍ່ແຮ່ ເຫັນບໍ່ບັນດາທ່ານ? ກະຊວງພະລັງງານ ແລະ ບໍ່ແຮ່ ເອົາໄປຂຶ້ນກັບກະຊວງອຸດສາຫະກຳ ແລະ ການຄ້າ ຄືວ່າຂະໜາດມັນໃຫຍ່ ການລົງທຶນມັນໃຫຍ່ ຖືວ່າກໍເປັນກະຊວງຫຼັກ ແລະ ເປັນກະຊວງເກດເອໃນປະເທດລາວ ໃຜກໍຢາກໄປກຳກະຊວງນີ້ ນີ້ ແຕ່ກໍແມ່ນທ່ານມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທັງເປັນນ້ອງເຂີຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຫັນບໍ່? ອັນນີ້ມັນກໍຂຶ້ນກັບຄອບຄົວຂອງທ່ານ ຄຳໄຕ ສີພັນດອນຢູ່ດີ ທີ່ກຳກະຊວງຫຼັກໆ ທີ່ກຳແຂວງທີ່ມີເສດຖະກິດລະດັບຕົ້ນໆ ມີເສດຖະກິດໃຫຍ່ໆ ຄືວ່າແບ່ງຜົນປະໂຫຍດກັນໄດ້ຢ່າງລົງໂຕລະຫວ່າງສອງຄອບຄົວນີ້ເນາະ ຄືຄອບຄົວທ່ານ ໄກສອນ ພົມວິຫານ ອະດີດປະທານປະເທດລາວ ແລະ ຄອບຄົວທ່ານ ຄຳໄຕ ສີພັນດອນ ອະດີດປະທານປະເທດລາວເຊັ່ນດຽວກັນ. ບັດນີ້ເຂົ້າມາ ບັດນີ້ແຍກອອກໄປໜ້ອຍໜຶ່ງກໍຄືວ່າ ທ່ານ ສະເຫຼີມໄຊ ກົມມະສິດ ທີ່ວ່າເປັນອ້າຍຂອງທ່ານ ມາໄລທອງ ກົມມະສິດ. ທ່ານ ສະເຫຼີມໄຊ ກົມມະສິດ ເຄີຍເປັນລັດຖະມົນຕີກະຊວງການຕ່າງປະເທດມາກ່ອນ. ເວົ້າເລື່ອງວຽກງານການຕ່າງປະເທດບໍ່ຕ້ອງເວົ້າເຖິງ ຖືວ່າປະສົບການນະ ພຽງພໍລະດັບແຂ້ວລາກດິນ ເລື່ອງປະສົບການຕ່າງປະເທດ. ບັດນີ້ທ່ານ ສະເຫຼີມໄຊ ກົມມະສິດ ນີ້ຖືກວາງໂຕເປັນແຄນດິເດດນາຍົກລັດຖະມົນຕີຄົນຕໍ່ໄປ. ແລ້ວຖ້າວ່າທ່ານ ສະເຫຼີມໄຊ ຖືກແຕ່ງຕັ້ງເປັນນາຍົກລັດຖະມົນຕີ ແລ້ວທ່ານ ສອນໄຊ ສີພັນດອນ ຈະໄປຢູ່ໃສ? ຫຼາຍຄົນກໍວ່າອາດຈະ ອັນນີ້ຂໍໃຊ້ຄຳວ່າອາດຈະຖືກເລື່ອນຂຶ້ນໄປ ຍ້າຍຂຶ້ນໄປເປັນຮອງປະທານປະເທດ ຫຼືວ່າແນວໃດກໍແລ້ວແຕ່ ຖ້າວ່າບໍ່ມີການພິກລັອກ. ອັນນີ້ບຸກຄົນຢູ່ພາຍໃນປະເທດລາວນີ້ ເຂົາເຈົ້າໃຫ້ທັດສະນະມາແບບນີ້. ສິ່ງສຳຄັນກໍຄືວ່າ ຄອບຄົວຂອງທ່ານ ສະເຫຼີມໄຊ ກົມມະສິດ, ຄອບຄົວຂອງທ່ານ ມາໄລທອງ ກົມມະສິດ ນີ້ນະ ເປັນແຈ່ວເປັນດອງກັນກັບຄອບຄົວທ່ານ ຄຳໄຕ ສີພັນດອນ ອະດີດປະທານປະເທດລາວ ແລະ ເປັນແຈ່ວເປັນດອງກັນກັບຄອບຄົວທ່ານ ໄກສອນ ພົມວິຫານ ອະດີດປະທານປະເທດລາວເຊັ່ນດຽວກັນ. ຫຼາຍຄົນກໍວ່າການເມືອງໃນປະເທດລາວໃນປັດຈຸບັນນີ້ ມີແນວໂນ້ມວ່າຈະເປັນການເມືອງແບບສາມຄອບຄົວ, ມີແນວໂນ້ມວ່າຈະເປັນການເມືອງສອງຄອບຄົວໃຫຍ່ໆ, ແຕ່ວ່າມາເບິ່ງແລ້ວນີ້ ກໍຄົງຈະບໍ່ຜິດ ຄັນຖ້າຈະເວົ້າວ່າເປັນການເມືອງສອງຄອບຄົວເຄິ່ງ, ເພາະວ່າຄອບຄົວຂອງທ່ານ ສະເຫຼີມໄຊ ກົມມະສິດ ເນີ້ຍ ແລະ ທ່ານ ມາໄລທອງ ກົມມະສິດ ນີ້ ເປັນທັງແຈ່ວທັງດອງກັນກັບຄອບຄົວທ່ານ ຄຳໄຕ ສີພັນດອນ ແລະ ຄອບຄົວທ່ານ ໄກສອນ ພົມວິຫານ. ອັນນີ້ລະແນວທາງ ຫຼືວ່າແນວໂນ້ມການເມືອງໃນປະເທດລາວໃນຕໍ່ໄປ. ປີ 2026 ນີ້ຈະມີການເລືອກຕັ້ງ, ຈະມີກອງປະຊຸມໃຫຍ່ ເພື່ອມີການປ່ຽນຄະນະບໍລິຫານງານ ເພື່ອມີການປ່ຽນຜູ້ນຳລາວນະ. ແຕ່ວ່າອັນນັ້ນມັນກໍພຽງແຕ່ເປັນຮູບແບບທີ່ປະຕິບັດກັນມາຊື່ໆ. ໃນຕົວຈິງແລ້ວເພິ່ນກໍເລືອກກັນມາແລ້ວລະ, ມັນກໍເລີ່ມລົງໂຕແລ້ວລະ, ໃຜຊິກຳກະຊວງຫຍັງ, ຄອບຄົວໃດຊິກຳກະຊວງໃດ, ເຮົາກໍຮູ້ກັນຄ່າວໆແລ້ວລະ ອັນນີ້ລະ. ແຕ່ຄຳຖາມໃຫຍ່ໆກໍຄືວ່າ ບໍ່ວ່າຄອບຄົວໃດຊິມາເປັນຜູ້ນຳຢູ່ປະເທດລາວ, ຊິມາກຳເລື່ອງຝ່າຍບໍລິຫານ, ຈະມາກຳເລື່ອງຝ່າຍນິຕິບັນຍັດ, ຈະມີມາກຳເລື່ອງສາຍພັກອີ່ຫຍັງກໍແລ້ວແຕ່. ຄຳຖາມກໍຄືວ່າປະເທດລາວນີ້ໄດ້ຫຍັງ? ປະຊາຊົນລາວນີ້ໄດ້ຫຍັງແດ່? ມາຮອດປັດຈຸບັນນີ້ນະ ຢ່າລືມວ່າສິ່ງທີ່ລໍຖ້າ ສິ່ງທີ່ທ້າທາຍໃຫຍ່ໆໃນຍຸກປັດຈຸບັນນີ້ ໃນຍຸກດິຈິຕອນ ໃນຍຸກ 4.0 ນີ້ນະ ມັນມີຫຍັງແດ່ລໍຖ້າ? ໜຶ່ງມາແມ່ນເລື່ອງບັນຫາການລັກໂລບເອົາດິນຂອງປະຊາຊົນ, ປະຊາຊົນຮ້ອງໂຮບໍ່ແມ່ນງ່າຍ. ເລື່ອງການສວຍໃຊ້ໜ້າທີ່ຕຳແໜ່ງ ໄປລັກໂລບເອົາດິນຂອງປະຊາຊົນ ຈະສາມາດແກ້ໄຂໄດ້ບໍ່? ເລື່ອງບັນຫານີ້ນະ ປະຊາຊົນບໍ່ມີທີ່ດິນທຳກິນ. ອັນສອງມາກໍຄືວ່າເວົ້າເລື່ອງຖະໜົນຫົນທາງເປ່ເພ ຊິເຮັດໃຫ້ປະເທດລາວນີ້ ຈາກແລນລັອກກາຍເປັນແລນລິ້ງໄດ້ບໍ່? ແລນລິ້ງນະ ມັນກໍເປັນໂດຍກຳເນີດແລ້ວ ແຕ່ວ່າເສັ້ນທາງຄົມມະນາຄົມນີ້ຈະສາມາດປັບປຸງໄດ້ບໍ່? ປະຊາຊົນກໍຍັງຈົ່ມວ່າຢູ່ ເສັ້ນທາງເປ່ເພ. ບັດນີ້ອັນທີສາມນີ້ແມ່ນໜີ້ສິນ, ພາວະໜີ້ສິນຂອງປະຊາຊົນ, ຂໍອະໄພ, ພາວະໜີ້ສິນຂອງປະເທດລາວ ຫຼາຍກວ່າ 10 ຕື້ໂດລາ. ຈະສາມາດແກ້ໄຂບັນຫາໄດ້ບໍ່? ຫຼືວ່າຊິປ່ອຍໃຫ້ເຈົ້າໜີ້ນີ້ມາຍຶດເອົາຊັບສິນຂອງປະເທດ ກໍສຸດແລ້ວແຕ່ເນາະ. ອັນທີສີ່ນີ້ແມ່ນລາຄາສິນຄ້າແພງນີ້ ຊິສາມາດແກ້ໄຂໄດ້ບໍ່? ໃຜຊິມາເປັນຜູ້ນຳຕໍ່ໄປ? ເຝີຖ້ວຍໜຶ່ງຈາກຖ້ວຍລະ 20 30 ພັນ 40 ພັນ ກາຍເປັນຖ້ວຍ 70 ພັນ ກາຍເປັນຖ້ວຍລະແສນ. ແກ້ໄຂໄດ້ບໍ່? ອັນນີ້ນະເນາະ. ບັດນີ້ອັນທີຫ້ານີ້ ບັດນີ້ອັນສິ່ງທ້າທາຍທີ່ກຳລັງຍອດຮິດກັນນີ້ ກໍຄືວ່າສະແກມເມີເລີ່ມເຂົ້າມາໃຊ້ປະເທດລາວເປັນຖານສໍ້ໂກງຂອງຄົນທົ່ວໂລກລະ ຫຼັງຈາກທີ່ມີການປາບປາມຢູ່ປະເທດກຳປູເຈຍ, ຢູ່ພະມ້າ ແລ້ວກໍຢູ່ໄທ. ປັດຈຸບັນນີ້ ພວກສະແກມເມີຕ່າງໆ ກໍເລີ່ມຫຼັ່ງໄຫຼເຂົ້າໄປປະເທດລາວ ແລະ ໃຊ້ປະເທດລາວເປັນສູນ ເພື່ອດຳເນີນການສໍ້ໂກງທາງອິນເຕີເນັດ ຫຼືວ່າທາງໄຊເບີ. ອັນນີ້ເປັນສິ່ງທີ່ທ້າທາຍສູງສຸດ ທີ່ຜູ້ນຳໃນສະໄໝຕໍ່ໄປຈະຕ້ອງມາແກ້ໄຂ. ອັນນີ້ແຫຼະຄືສິ່ງທີ່ທ້າທາຍໃນຕໍ່ໜ້າບັນດາທ່ານ. ແລະ ຄືເວົ້າລະ ຄຳຖາມຫຼັກໆກໍຄືວ່າ ບໍ່ວ່າຄອບຄົວໃດຊິມາເປັນຜູ້ນຳບໍລິຫານປະເທດລາວ, ຄຳຖາມກໍຄືວ່າ ປະຊາຊົນໄດ້ຜົນປະໂຫຍດຫຍັງ? ເພາະປັດຈຸບັນນີ້ຍຸກຂໍ້ມູນຂ່າວສານນີ້ ຍາກຢູ່ທີ່ວ່າປະຊາຊົນຊິຖືກໃຊ້ເປັນເຄື່ອງມື, ຍາກຢູ່ທີ່ວ່າປະຊາຊົນຊິຖືກລ້າງສະໝອງຄືແຕ່ກີ້. ກໍຂໍຝາກໄວ້ແຕ່ສ່ຳນີ້. ອັນນີ້ຄືແນວທາງການເມືອງໃນປະເທດລາວ, ເຂົາຮ້ອງວ່າການເມືອງສອງຕະກູນເຄິ່ງ. ທ່ານຜູ້ຟັງ, ທ່ານຜູ້ຊົມຊິວ່າການເມືອງແບບໃດນັ້ນ ກໍສຸດແລ້ວແຕ່. ກໍຕ້ອງຂໍຂອບໃຈທ່ານທີ່ເຂົ້າມາຮັບເບິ່ງຮັບຊົມ, ຮັບເບິ່ງຮັບຊົມແລ້ວກໍຊ່ວຍກົດ Subscribe ກົດຕິດຕາມ, ກົດໄລ ກົດແຊໃຫ້ແດ່ເນາະ. ລາໄປກ່ອນ EP ນີ້ ສະບາຍດີ.